ສູດລະອຽດຂະໜົມມັນຕົ້ນ ຂ້ອຍເຄີຍເຮັດເດືອນທີ່ແລ້ວນີ້. ບາງຄົນກໍບໍ່ເຂົ້າໃຈ ແລ້ວກໍບາງຄົນກໍເຮັດອອກມາແລ້ວບໍ່ເປັນ. ບາງຄົນກໍວ່າບໍ່ໃສ່ສາຄູໄດ້ບໍ່ ເພາະວ່າສູດທີ່ແລ້ວນີ້ຂ້ອຍໃສ່ສາຄູ. ບາງຄົນກໍວ່າໜຶ້ງບໍ່ສຸກຈັກເທື່ອ. ຄລິບນີ້ມີຄຳຕອບ ເຮັດແນວໃດໜຶ້ງອອກມາຈຶ່ງສຸກ? ບໍ່ໃສ່ສາຄູກໍເຮັດໄດ້ບໍ່? ຄລິບນີ້ຈະພາເຮັດບໍ່ໃສ່ສາຄູ. ນາງໄດ້ມັນຕົ້ນມາສາມຫົວ. ຕອນເອົາໄປຊັ່ງນີ້ຂ້ອຍຊັ່ງເບິດເປືອກເບິດແກນ. ຊັ່ງອອກມາໄດ້ກິໂລ 7-8 ຂີດ. ແຕ່ວ່າເອົາມາປອກເປືອກ ແລ້ວກໍເອົາແກນກາງນີ້ມັນອອກເບິດ ຍັງເຫຼືອຢູ່ປະມານກິໂລປາຍໜ້ອຍໜຶ່ງ. ປອກເປືອກເອົາແກນກາງອອກລຽບຮ້ອຍ ແລ້ວກໍຈະມາລ້າງອອກປະມານສອງນ້ຳ ແລ້ວຈະເອົາມາຂູດ. ຜູ້ໃດຈະໃຊ້ແນວຂູດແບບນີ້ກໍໄດ້ຄືກັນ ຫຼືວ່າຜູ້ໃດຈະເອົາຈັກມາປັ່ນກໍໄດ້. ເອົາຈັກປັ່ນຫັ້ນຈະລະອຽດກວ່າ. ເວລາໜຶ້ງອອກມາ ເນື້ອຂະໜົມກໍຈະນຸ້ມໆ ບໍ່ເປັນເມັດໆເນາະ. ແຕ່ວ່າເອົາມາຂູດແບບນີ້ກໍໄດ້ຄືກັນ ບໍ່ໄດ້ມີບັນຫາຫຍັງເນາະ, ແຕ່ວ່າໜຶ້ງອອກມາແລ້ວຈະເປັນເມັດໆຈັກໜ່ອຍ. ຫຼັງຈາກທີ່ຂູດແລ້ວກໍຈະໄດ້ປະມານນີ້ເດີທຸກຄົນ. ນາງຈະໃສ່ນ້ຳຕານໄປຖ້ວຍເຄິ່ງ. ສຳລັບຄົນທີ່ມັກຫວານສາມາດຕື່ມໄດ້ອີກ. ແລ້ວເອົານ້ຳກະທິໃສ່ເຄິ່ງຖ້ວຍ, ໃສ່ນ້ຳທຳມະດາຖ້ວຍເຄິ່ງ, ແຕ່ວ່າທຳອິດຫັ້ນຂ້ອຍໃສ່ໜຶ່ງຖ້ວຍກ່ອນ. ຄົນທຸກຢ່າງໃຫ້ເຂົ້າກັນ ແລະ ໃຫ້ນ້ຳຕານລະລາຍ. ນາງຈະນວດໄປແບບນີ້ ຈົນກວ່ານ້ຳຕານຈະລະລາຍ. ຕ້ອງໄດ້ນວດແບບນີ້ໄປກ່ອນເນາະ ເພາະວ່າຖ້າເຮົາບໍ່ຄົນ ຫຼືວ່າບໍ່ນວດ ນ້ຳຕານກໍຈະບໍ່ລະລາຍ ບໍ່ເປື່ອຍ ແລ້ວຈະໄປກອງຢູ່ບ່ອນໃດບ່ອນໜຶ່ງ ຈະເຮັດໃຫ້ຂະໜົມມີລົດຊາດຫວານບໍ່ເທົ່າກັນ. ຫຼັງຈາກທີ່ຄົນນ້ຳຕານລະລາຍດີແລ້ວ ນາງກໍເອົານ້ຳມາຖອກໃສ່ອີກເຄິ່ງຖ້ວຍ. ຫຼັງຈາກນັ້ນກໍເອົາເກືອມາໃສ່ເຄິ່ງບ່ວງໂຕະ ແລ້ວກໍມາຄົນທຸກຢ່າງໃຫ້ເຂົ້າກັນ, ຄົນຈົນເກືອລະລາຍດີ. ເວລາຄັ້ນເວລານວດແລ້ວກໍຈະໄດ້ປະມານນີ້ເລີຍທຸກຄົນ. ເນື້ອຂະໜົມກໍຈະໄດ້ນຽນປະມານນີ້ ແຕ່ກໍຍັງບໍ່ນຽນທໍ່ເວລາເຮົາເອົາໄປບົດໄປປັ່ນເອົາ. ຫຼັງຈາກທີ່ຄົນທຸກຢ່າງໃຫ້ເຂົ້າກັນດີແລ້ວ ນາງກໍຈະໄປເທໃສ່ຖາດ. ບາງຄົນວ່າໜຶ້ງບໍ່ສຸກຈັກເທື່ອ. ເຄັດລັບເດີທຸກຄົນ, ບໍ່ຕ້ອງໃສ່ຫຼາຍ, ໃຫ້ໃສ່ປະມານຂໍ້ມືໜຶ່ງ. ຖ້າເຮົາໃສ່ຫຼາຍເກີນໄປ ຂະໜົມຈະສຸກແຕ່ທາງເທິງ ແລະ ກະທາງລຸ່ມ, ແຕ່ວ່າທາງກາງນະບໍ່ສຸກ ເພາະວ່າຄວາມຮ້ອນນະບໍ່ໄດ້ເຂົ້າໄປເຖິງທາງກາງ ຈະເຮັດໃຫ້ຂະໜົມຂອງເຮົານານສຸກ. ເວລາໜຶ້ງເຮົາກໍເອົາຝາມາປິດໄວ້ ເພື່ອຈະບໍ່ໃຫ້ນ້ຳຫັ້ນຢົດລົງໄປ, ບໍ່ໃຫ້ຂະໜົມແຫຼວ. ນາງຈະໃຊ້ເວລາໜຶ້ງໄປ 30 ນາທີດ້ວຍໄຟແຮງ. ຜ່ານໄປ 30 ນາທີ ຂະໜົມຂອງເຮົາກໍຈະສຸກດີເລີຍ. ສັງເກດເບິ່ງງ່າຍໆ, ຖ້າຂະໜົມສຸກ ໜ້າຈະໃສຂຶ້ນ. ຫຼັງຈາກທີ່ຂະໜົມສຸກດີແລ້ວ ປົງອອກຈາກໝໍ້, ຖ້າໃຫ້ຂະໜົມເຢັນກ່ອນ ແລ້ວກໍເອົາມາຕັດຕາມປົກກະຕິເລີຍ. ຢາກໄດ້ຕອນນ້ອຍຕອນໃຫຍ່ກໍຕາມໃຈເດີ. ແລະ ຜູ້ໃດຢາກໂຮຍໝາກພ້າວຂູດກໍສາມາດໂຮຍໄດ້ ແຕ່ໃຫ້ເອົາໝາກພ້າວຂູດຫັ້ນໄປໜຶ້ງໃຫ້ສຸກກ່ອນ. ສັງເກດເບິ່ງດີໆອີກເທື່ອໜຶ່ງກໍຄື ຖ້າຂະໜົມສຸກ ເວລາຈັບຂຶ້ນມາ ຂະໜົມກໍຈະໃສໆແບບນີ້ເລີຍ, ທັງລຸ່ມ ທັງເທິງ ທັງກາງ ກໍຈະໃສໆໄປພ້ອມກັນ, ສະແດງວ່າຂະໜົມສຸກດີແລ້ວ. ຕັດໄດ້ຂະໜາດຍາວແບບນີ້ແລ້ວ ກໍມາຕັດເປັນຕອນສັ້ນໆບາດນີ້, ແລ້ວກໍເອົາໄປຄຸກໃສ່ກັບໝາກພ້າວຂູດ. ຄລິບນີ້ກໍບໍ່ມີຫຍັງຫຼາຍນະ, ມາບອກຕໍ່ສິ່ງດີໆ ແລ້ວກໍມາບອກເຄັດລັບໃຫ້ທຸກຄົນໄດ້ຮູ້. ຖ້າຜູ້ໃດມັກ ແລະ ຖືກໃຈຄລິບວິດີໂອນີ້ ກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ນາງເຮັດຄລິບຕໍ່ໄປ. ພໍ້ກັນຄລິບໜ້າ, ລາແລ້ວ, ສະບາຍດີ.